ຮໂລ ຕາຈາຮາວ ສະບາຍດີທຸກຄົນ ກັບມາພົບກັນອີກແລ້ວກັບຊ່ອງ I know you know ເນາະ. ມື້ນີ້ຂ້ອຍກໍຈະມາບອກວິທີຢືນຢັນລິງຢູ່ໃນແອັບເຟສບຸກເນາະ. ກໍຄືເຟສບຸກເຮົາສາມາດແປະລິງຢືນຢັນໄວ້ໄດ້ ບໍ່ວ່າຈະເປັນລິງຂອງແພລດຟອມຕ່າງໆ ເຊັ່ນວ່າ ຕິກຕັອກ ຢູທູບ ຫຼືວ່າອິນສະຕາແກຣມ ແລ້ວກະອີກຫຼາຍໆແພລດຟອມເລີຍ. ແຕ່ວ່າຂ້ອຍໄດ້ຢືນຢັນໄປແລ້ວສອງແພລດຟອມ ນັ້ນກໍຄື ຕິກຕັອກ ກັບ ຢູທູບ ເນາະ. ມື້ນີ້ຂ້ອຍກໍເລີຍຈະມາບອກວິທີຢືນຢັນລິງຂອງອິນສະຕາແກຣມຂອງເຮົານັ້ນເອງ. ໂອເຄ ເພື່ອບໍ່ເປັນການເສຍເວລາ ເຮົາກໍໄປເລີ່ມກັນເລີຍ. ກ່ອນອື່ນໝົດ ເຮົາກໍຕ້ອງຄລິກເຂົ້າມາສາມຂີດປຸ່ມຂວາມືຂອງເຮົາເນາະ ນີ້ ແລ້ວກໍຄລິກເຂົ້າໄປໂປຣໄຟລ໌ຂອງເຮົາເລີຍ. ມາຄລິກເຂົ້າມາໂປຣໄຟລ໌ແລ້ວກໍເລື່ອນລົງມາກໍຈະເຫັນວ່າ ລິງເນາະ ຢູທູບ ກັບລິງຕິກຕັອກເນາະ ທີ່ເຮົາຢືນຢັນໄປແລ້ວສອງລິງ ແລ້ວກໍຈະມາກົດແກ້ໄຂລິງນີ້ເນາະ. ເມື່ອເຮົາກົດເຂົ້າມາແລ້ວກໍຈະເຫັນຄຳວ່າເພີ່ມລິງໂຊຊຽວເນາະ. ເພີ່ມລິງໂຊຊຽວໂຕນີ້ກໍຄືເປັນການເພີ່ມລິງຂອງແພລດຟອມອື່ນໆນັ້ນເອງ ນອກຈາກທີ່ເຮົາໄດ້ຢືນຢັນໄປແລ້ວ ເຮົາກໍຈະກົດເພີ່ມລິງເລີຍ. ໂອເຄ ເມື່ອເພີ່ມມາແລ້ວ ເຮົາກໍຈະເຫັນວ່າຄຳວ່າແພລດຟອມເນາະ ສ້າງລິງໃໝ່ແມ່ນຫຍັງຊີ້ ແຕ່ວ່າລິງຂອງອິນສະຕາແກຣມຂອງເຮົານັ້ນ ເມື່ອຕອນເຮົາຕັ້ງຕອນນັ້ນໄດ້ຜູກໄວ້ກັບເຟສເລີຍ ມັນກໍຈະໂຊຢູ່ນີ້ເນາະ ແລ້ວເຮົາກໍຈະກົດເຂົ້າມາເພີ່ມເລີຍ. ໂອເຄ ກົດເຂົ້າມາເພີ່ມ ມັນຈະຂຽນຄຳວ່າສະແດງຈຳນວນຜູ້ຕິດຕາມຂອງຄຸນຊີ້ເນາະ ແລ້ວກໍກົດບັນທຶກເລີຍ. ໂອເຄ ພຽງເທົ່ານີ້ກໍສຳເລັດເປັນທີ່ຮຽບຮ້ອຍເນາະ. ເຮົາກໍຈະສັງເກດເຫັນວ່າມີສາມລິງທີ່ເຮົາໄດ້ຢືນຢັນຮຽບຮ້ອຍແລ້ວຢູ່ໃນເຟສບຸກຂອງເຮົາ ນັ້ນກໍຄື ຕິກຕັອກ ຢູທູບ ແລ້ວກະອິນສະຕາແກຣມ ທັງສາມເລີຍ. ນອກຈາກນີ້ເຮົາກໍສາມາດເພີ່ມລິງແພລດຟອມໂຊຊຽວມີເດຍຕ່າງໆໄດ້ເນາະ ອີກ ແມ່ນແລ້ວ. ໂອເຄ ນີ້ກໍຖືວ່າສຳເລັດເປັນທີ່ຮຽບຮ້ອຍເນາະ ແລ້ວກໍຈະລອງກົດເຂົ້າມາເບິ່ງຢູ່ໂປຣໄຟລ໌ຂອງເຮົາ. ໂອເຄ ຣີເຊັດແປັບໜຶ່ງ. ໂອເຄ ເຫັນບໍ່ ຂຶ້ນແລ້ວ. ລິງທີ່ເຮົາຢືນຢັນໄປກໍຈະມີສາມແພລດຟອມຫຼັກໆເນາະ ມັນກໍ ອັນໃດທີ່ເຮົາຢືນຢັນລ່າສຸດ ມັນກໍຈະຂຶ້ນໂຊກ່ອນເນາະ ປະມານນີ້ ເຫັນບໍ່ ມັນກໍຈະຂຶ້ນໂຊທັງຊື່ຜູ້ໃຊ້ຂອງເຮົາ ແລ້ວກໍຜູ້ຕິດຕາມຂອງເຮົາຂອງແພລດຟອມນັ້ນໆ ເຊັ່ນວ່າ ຕິກຕັອກເນາະ ເຮົາມີຜູ້ຕິດຕາມຢູ່ 5.4 ພັນຄົນ, ຢູທູບມີຢູ່ 13 ຄົນ ແລ້ວກະອິນສະຕາແກຣມມີຢູ່ 37 ຄົນນັ້ນເອງ. ຖືວ່າສຳເລັດເປັນທີ່ຮຽບຮ້ອຍເນາະ. ໂອເຄ ສຳລັບວິດີໂອນີ້ກະຂໍລາກັນໄປກ່ອນເນາະ ເຈີກັນໃໝ່ວິດີໂອໜ້າ. See you next time. Bye bye.